າກັນເຮັດຫຍັງອັນນີ້ສອງຄົນນີ້ຫະ? ສະບາຍດີເດີ. ໂດຍ. ເອົ້າ ແມ່ຕູ້ເປັນຊ່າງແລ້ວບໍ່ບາດນີ້? ໂອ້ໂທ້ ງາມແທ້ອັນນີ້ເນາະ. ຖູໃຫ້ມັນງາມ. ປາໂທ້ເນາະ ແມ່ຕູ້ຂ້ອຍ ໄດ້ເຮືອນງາມແທ້ ລາຍໄມ້ພຸ້ນເນາະ ແມ່ເຖົ້າເນາະ. ໂດຍ. ລູກສາວກັບລູກຊາຍເພິ່ນເຮັດເຮືອນງາມໃຫ້ແມ່ຕູ້. ໂອ້ ຄືວ່າສະອາດຫູສະອາດຕາ. ຍັງແຕ່ທາງຫ້ອງນ້ຳນີ້ແຫຼະພີ່ນ້ອງເອີຍ. ເພິ່ນຕິດກະເບື້ອງແລ້ວແລ້ວເນາະ. ຍັງແຕ່ບ່ອນຫ້ອງນ້ຳນີ້ແຫຼະພີ່ນ້ອງເອີຍ ເພາະວ່າຄົນລະລາຍຄົນລະສີເນາະ. ຫ້ອງນ້ຳແມ່ເຖົ້າຄຳກໍຊິໄດ້ນັ່ງໄດ໋ພີ່ນ້ອງເອີຍ ຊິບໍ່ໄດ້ນັ່ງຍົງຍໍດອກ. ເບິ່ງແລ້ວມັນກໍອາດຕາເນາະ ອ້າຍປ່ຽນ. ແມ່ນ ອາດຕາ. ໂດຍ. ອໍ ຫ້ອງນີ້ກະລຽບຮ້ອຍ ຫ້ອງຂອງນ້ອງຕູນພີ່ນ້ອງເອີຍ. ອັນນີ້ຫ້ອງສາວແອນນາກັບແມ່ເຖົ້າ. ອ້າໂທ້ ມາມື້ນີ້ຊ່າງປ່ຽນມີແມ່ຕູ້ຊ່ອຍບາດນີ້. ຜູ້ເຖົ້ານີ້ຄັນບໍ່ບອກກໍເຮັດໄດ້ພີ່ນ້ອງ ດຽວວ່າ ໂອ້ ໃຫ້ແມ່ຕູ້ເຮັດບໍ່ ເພິ່ນວ່າເນາະ. ອັນນີ້ເຮັດເອງບໍ່ແມ່ເຖົ້າ? ເຮັດເອງບໍ່ອັນນີ້ຫະ? ເຮັດເອງ. ໂດຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ຂອງບ່າວພາມີທີ່ຮັກແພງ ບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີອີກເດີພີ່ນ້ອງເອີຍເນາະ. ມື້ນີ້ບ່າວພາມີເຂົ້າມາຫາຕູ້ຄຳພີ່ນ້ອງເອີຍເນາະ ເຂົ້າມາອັບເດດກ່ອນ. ຫຼາຍມື້ແລ້ວແຫຼະພີ່ນ້ອງເອີຍ ບໍ່ໄດ້ເຂົ້າມາເຮືອນຊານແມ່ຕູ້ຄຳເນາະ. ໂດຍ ເຂົ້າມາເບິ່ງວຽກເບິ່ງງານເຮົາຄືເກົ່າພີ່ນ້ອງເອີຍ. ຫຼັງຈາກແລ້ວທາງເຮືອນຊານນ້ອງພູວົງເນາະພີ່ນ້ອງເນາະ. ທາງນີ້ກໍເຈົ້າພາບຄືກັນໄດ໋ພີ່ນ້ອງເອີຍ. ເຈົ້າພາບແບບໃດ? ເຈົ້າພາບເບິ່ງວຽກເບິ່ງງານພີ່ນ້ອງເອີຍເນາະ. ເອົາ ຖືວ່າສຳເລັດເສັດສິ້ນພີ່ນ້ອງເອີຍ. ບ່າວພາມີກະກາບງາມໆເນາະ ຂອບບຸນຂອບຄຸນທາງແມ່ຮັກບ່າວພາມີເດີພີ່ນ້ອງເອີຍ ທາງແມ່ລັດກັບແມ່ເຮືອງເນາະ ແລ້ວກະທາງພໍ່ວົງກັບແມ່ແລ່ນພີ່ນ້ອງເອີຍ ແລ້ວກະທາງແມ່ບິ້ງກັບພໍ່ເພັດເນາະ ທີ່ວ່າຮັກແພງບ່າວພາມີພີ່ນ້ອງເອີຍ ທີ່ວ່າໃຫ້ກຳລັງໃຈມາຕະຫຼອດ ແລ້ວກະຊ່ອຍງານທາງນ້ອງພູວົງເນາະພີ່ນ້ອງເນາະ. ຄືເຮືອນຊານແມ່ຕູ້ຄຳ ກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງພໍ່ເພັດເນາະ ແມ່ລັດແມ່ເຮືອງພີ່ນ້ອງເອີຍ ທີ່ໄດ້ຊົດຊ່ອຍມາ. ບ່າວພາມີກໍເຂົ້າມາເບິ່ງວຽກເບິ່ງງານຄືເກົ່າພີ່ນ້ອງເອີຍ. ຖືວ່າໜ້າຈະຕິດແລ້ວແຫຼະເນາະພີ່ນ້ອງເນາະ ກະໂລ ຫຼືວ່າກະເບື້ອງເຮືອນຊານຂອງທາງແມ່ຕູ້ຄຳພີ່ນ້ອງເອີຍ. ບໍ່ໄດ້ເຂົ້າມາກໍຫຼາຍມື້ແລ້ວແຫຼະພີ່ນ້ອງເອີຍເນາະ. ໄປ ເຂົ້າໄປອັບເດດເບິ່ງນຳກັນພີ່ນ້ອງເອີຍ. ຈັ່ງໃດກໍຝາກໃຫ້ກຳລັງໃຈນ້ອງຊາຍ ຫຼືວ່າລູກຊາຍ ຫຼານຊາຍຜູ້ນີ້ແດ່ເດີພີ່ນ້ອງເອີຍ. ຮັກນ້ອຍໆ ກໍຂໍໃຫ້ຮັກນານໆເນາະພີ່ນ້ອງເນາະ ໃຫ້ຮັກແພງບ່າວພາມີຄືລູກຄືເຕົ້ານີ້ແຫຼະພີ່ນ້ອງເອີຍ. ບ່າວພາມີກໍດີໃຈຫຼາຍເນາະ ທີ່ວ່າແມ່ຮັກ FC ຫຼາຍທ່ານເພິ່ນກໍໃຫ້ກຳລັງໃຈບ່າວພາມີພີ່ນ້ອງເອີຍ. ທາງດິນໃໝ່ບ່າວພາມີກໍຊື້ດິນບລັອກມາແຕ່ມື້ກ່ອນຫັ້ນກັບເສົາເນາະພີ່ນ້ອງເນາະ ແລ້ວກໍເສຍຫຍ້າລຽບຮ້ອຍ ຝົນຕົກໃສ່ຍັງບໍ່ໄດ້ໄປຈູດຢູ່ພີ່ນ້ອງເອີຍ. ໄປ ເຂົ້າໄປຫາຕູ້ຄຳກ່ອນພີ່ນ້ອງເອີຍ. ໄປເນາະ ເປີດພາບມາກະຝົນຕົກ ຟ້າຫຼັງຝົນພີ່ນ້ອງເອີຍ. ໂທ້ເນາະ ຖືວ່າເຫັນແຕ່ຄລິບນ້ອງສາວນ້ອງລາຕີພີ່ນ້ອງເອີຍ. ເຮືອນຊານແມ່ຕູ້ຄຳ ເຂົ້າໄປເບິ່ງກ່ອນວ່າໃສ່ອັນກະເບື້ອງແລ້ວແລ້ວເພິ່ນວ່າເນາະ. ແມ່ຕູ້ຄຳເຮົາເພິ່ນມາຢູ່ບໍ່ມື້ນີ້ເນາະພີ່ນ້ອງ? ເຂົ້າໄປອັບເດດເບິ່ງກ່ອນ. ຢູ່ຢູ່ບໍ່ແມ່ຕູ້ຄຳເອີຍ? ໄດ້ຍິນສຽງຢູ່ພີ່ນ້ອງເອີຍ ຄືຊິມາຢູ່ດອກເນາະ. ປ້າ ຕິບເຂົ້າໃຫຍ່ແທ້ນີ້ເນາະ. ເຊົ້ານີ້ເຂົ້າໄປຫານ້ອງຊາຍວັນທອງພີ່ນ້ອງເອີຍ. ໂອ້ໂທ້ ພາກັນເຮັດຫຍັງອັນນີ້ສອງຄົນນີ້ຫະ? ສະບາຍດີເດີ. ໂດຍ. ເອົ້າ ແມ່ຕູ້ເປັນຊ່າງແລ້ວບໍ່ບາດນີ້? ໂອ້ໂທ້ ງາມແທ້ອັນນີ້ເນາະ ຖູໃຫ້ມັນງາມ. ປາໂທ້ເນາະ ແມ່ຕູ້ຂ້ອຍ ໄດ້ເຮືອນງາມແທ້ ລາຍໄມ້ພຸ້ນເນາະ ແມ່ເຖົ້າເນາະ. ໂດຍ. ລູກສາວກັບລູກຊາຍເພິ່ນເຮັດເຮືອນງາມໃຫ້ແມ່ຕູ້. ແມ່ນ. ທາງແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ. ໂດຍ. ເປັນຊ່າງແລ້ວ ບໍ່ເຫັນກັນສອງມື້ບາດນີ້. ໂອ້ໂທ້ ໂດຍ ເຮັດຊ່ອຍຊ່າງ. ເອົາ ມື້ອື່ນກໍວັນທອງມາແຫຼະແມ່ຕູ້ເອີຍ. ມາຜູ້ດຽວບໍ່ເຈົ້າຫະ? ມາລາຕີ. ມາກັບລາຕີ. ໂອ້ ມາຫາພຸ້ນນະ ໃນແຖວພຸ້ນ. ເຊັດກະໂລ ເຊັດກໍອອກງ່າຍຢູ່ດອກເນາະ ອ້າຍປ່ຽນເນາະ. ແມ່ນ ອອກງ່າຍຢູ່. ອອກງ່າຍຢູ່. ຫາກຍັງບໍ່ທັນແນວແມ່ນບໍ່ນີ້ຫະ? ຍັງ ໂອ້ ໂດຍ ໂອ້ ເພິ່ນກໍເຮັດງາມຢູ່ໄດ໋ພີ່ນ້ອງເອີຍ. ໂອ້ ມັນກໍງາມ. ຫາກະແລ້ວດອງຫຼານຊາຍເນາະ. ແມ່ນ ຫາກະແລ້ວດອງ. ເອົາສີຫຍັງນີ້ອ້າຍ ຢາແນວນີ້? ເຮົາຊື້ມາແລ້ວບໍ່ຕອນນັ້ນ ຄືວ່າລືມເລີຍ? ຍັງບໍ່? ອັນນີ້ສີໄມ້ ສີໄມ້ເນາະ ລາຍໄມ້. ໄດ້ ມັນຊິເປັນສີແດງ. ສີແດງບໍ່? ດຽວຂໍເລາະເບິ່ງກ່ອນເດີຕູ້ເດີ. ໄປພີ່ນ້ອງເອີຍ ມາຕິດກະເບື້ອງລຽບຮ້ອຍໂລດ ງາມໄດ໋ພີ່ນ້ອງເອີຍ ເຮືອນຊານຕູ້ຄຳເນາະ. ໂອ້ ຄືວ່າສະອາດຫູສະອາດຕາ ຍັງແຕ່ທາງຫ້ອງນ້ຳນີ້ແຫຼະພີ່ນ້ອງເອີຍ. ເພິ່ນຕິດກະເບື້ອງແລ້ວແລ້ວເນາະ ຍັງແຕ່ບ່ອນຫ້ອງນ້ຳນີ້ແຫຼະພີ່ນ້ອງເອີຍ ເພາະວ່າຄົນລະລາຍຄົນລະສີເນາະ. ຫ້ອງນ້ຳແມ່ເຖົ້າຄຳກໍຊິໄດ້ນັ່ງໄດ໋ພີ່ນ້ອງເອີຍ ຊິບໍ່ໄດ້ນັ່ງຍົງຍໍດອກ ນັ່ງແຈບເລີຍ ຜູ້ເຖົ້າຢ້ານປວດແຂ້ງປວດຂາ ທາງແມ່ບ່າວພາມີວ່າ. ຄັກຢູ່ ຟີລແບບບ້ານພັກນະພີ່ນ້ອງເອີຍ ງາມໆ ນີ້ເນາະ. ບໍ່ໄດ້ເຂົ້າມາມື້ສອງມື້ພີ່ນ້ອງເອີຍ ຕິດກະເບື້ອງແລ້ວ. ແມ່ຕູ້ນີ້ຄືຊິລູບໆຄຳໆຢູ່ເນາະ ກັບກະເບື້ອງນີ້. ເບິ່ງແລ້ວມັນກະອາດຕາເນາະ ອ້າຍປ່ຽນ. ແມ່ນ ອາດຕາ. ໂດຍ ອໍ ຫ້ອງນີ້ກະລຽບຮ້ອຍ ຫ້ອງຂອງນ້ອງຕູນພີ່ນ້ອງເອີຍ. ອັນນີ້ຫ້ອງສາວແອນນາກັບແມ່ເຖົ້າ ສອງຫ້ອງນອນ ໜຶ່ງຫ້ອງນ້ຳ ກັບໜຶ່ງຫ້ອງໂຖງເນາະ. ເອົາ ອົດໃຈລໍພີ່ນ້ອງເອີຍ. ໂທ້ ມາມື້ນີ້ຊ່າງປ່ຽນມີແມ່ຕູ້ຊ່ອຍບາດນີ້. ຜູ້ເຖົ້ານີ້ຄັນບໍ່ບອກກະເຮັດໄດ້ພີ່ນ້ອງ ດຽວວ່າ ໂອ້ ໃຫ້ແມ່ຕູ້ເຮັດບໍ່ ເພິ່ນວ່າເນາະ. ອັນນີ້ເຮັດເອງບໍ່ແມ່ເຖົ້າ? ເຮັດເອງບໍ່ອັນນີ້ຫະ? ເຮັດເອງ. ເຮັດເອງແຫຼະ. ຊິແລະແມ່ຕູ້ເຮົາກໍໄດ້. ໃຫ້ນ້ອງຕຸ່ນບໍ່ໄດ້ມາບໍ່ແມ່ເຖົ້າ? ຍັງ. ໂອ້ ຢູ່ເຮືອນບໍ່ຕອນນີ້ ຫຼືວ່າຢູ່ແນວໃດ? ຢູ່ພຸ້ນລະ ເຮືອນປ້າເພິ່ນມາ. ເຮືອນປ້າ. ໂອ້ ເພິ່ນເມືອແຕ່ມື້ໃດຫະແມ່ເຖົ້າ? ເອີຍ ສອງສາມມື້ແລ້ວເດ້. ໂອ້ ເມືອຫຼິ້ນນີ້ບໍ່ ຫຼືວ່າຈັ່ງໃດ? ໂອ້ຍ ຊິນອນ ເມືອເກັບເຫຼັກ. ເມືອເກັບເຫຼັກ. ມື້ເຫັນນ້ອງພູວົງນະ ກໍຄືເຫັນເພິ່ນມາຢູ່ເນາະ. ມາມື້ນັ້ນແຫຼະ ເມືອນຳປ້າບໍ່ ຫຼືວ່າແນວໃດ? ເມືອນຳປ້າອີກມື້ນັ້ນ. ໂອ້ ເມືອເກັບເຫຼັກຕິ. ລົດເພິ່ນໄດ້ໃສແມ່ເຖົ້າ? ລົດກະຢູ່ເຮືອນນີ້ແຫຼະ. ລົດຢູ່ເຮືອນ. ໂອ້ ບໍ່ໄດ້ເອົາລົດເມືອ ເມືອນຳປ້າຊື່ໆ. ເອີ ຊື່ໆ ເອົາແມ່ເມືອ. ໂດຍ ເມືອເກັບເຫຼັກວ່າພີ່ນ້ອງເອີຍ. ເອົາ ກະແລ້ວແຕ່ເນາະ ເພິ່ນຢາກເມືອກະເພິ່ນເມືອພີ່ນ້ອງເອີຍ. ຫາກເພິ່ນກໍບອກເຈົ້າຢູ່ບໍ່ວ່າເພິ່ນໄປນຳປ້າຫະ? ບອກລະ. ຍັງໄຄເນາະ ບໍ່ໄດ້ເອົາລົດໄປເນາະ. ລົດຕົວນີ້ໄປເນາະ. ໂດຍ. ຄືເຈົ້າມາຊີ້ກໍຢູ່ໃນຊາວແອນນາບໍ່ ລົດນະແມ່ເຖົ້າ? ຢູ່ຫັ້ນແຫຼະ ໃສ່ໂສ້ໄວ້ຕິ? ໃສ່ໂສ້ເລີຍເດ້. ເອີ ເອີ ກະເພິ່ນກະໄປປ່ຽນບັນຍາກາດແດ່ເນາະ ຊິໝົກໝຸ່ນຢູ່ໃນຕູບຕະຫຼອດມັນກໍບໍ່ໄດ້ແມ່ຕູ້ເອີຍ. ໂອ້ຍ ແມ່ນ ຕາມອາລົມເນາະ. ຕາມອາລົມແລ້ວ. ທີ່ຢູ່ໃນຕູບກະມັນກະຄຽດເດ້ພີ່ນ້ອງເອີຍ ນ້ອງຕູນແຮ່ງຊຶມເສົ້າເນາະ ອ້າຍປ່ຽນ. ເອີ ໃຫ້ ພິ່ນວ່າຢາກໄປເຮືອນປ້າກໍໄປ ໄປຫຼິ້ນເກັບເຫຼັກເກັບຫຍັງກໍແມ່ເຖົ້າເອີຍ. ໂດຍ. ເປີດຫູເປີດຕາ. ຫາກແມ່ເພິ່ນໄດ້ສາເຮັດຫຍັງ ຫຼືວ່າເມືອນຳກັນບໍ່ແມ່ເຖົ້າ? ແມ່ເພິ່ນບໍ? ແມ່ເພິ່ນຫັ້ນແຫຼະ ສາວແອນນາຫັ້ນແຫຼະ. ເຜົາຖ່ານ ເຜົາຖ່ານຕິ. ມື້ນັ້ນກະລາຕີເຫັນຢູ່ ແຕ່ເຮົາບໍ່ໄດ້ຖ່າຍ ເພິ່ນໄປຕັດໄມ້ ສົ່ງບອກແມ່ບິ້ງຢູ່ວ່າ ໂອ້ ວ່າຫຼໍ່ເພິ່ນກໍຍັງຮູ້ຈັກເຮັດຢູ່ ວ່າແມ່ເພິ່ນກໍໄດ້. ໂອ້ຍ ເປັນຫຍັງ ກິນເພິ່ນມີພໍ່. ໂອ້ ໄປຊຸກ ຂວດແລ້ວບໍ່ ໂຕເກົ່າຫັ້ນແມ່ເຖົ້າ? ໄດ້ 10 ແລ້ວ ໄດ້ 10 ແລ້ວຕິ? ອັນໂຕໃໝ່ນີ້ ໂອ້ ຄືໄວແທ້. 12 ແລ້ວ. ໃຫ້ປ່ຽນໄດ້ຫາຍັງຢູ່ບໍ່ຖ່ານນະອ້າຍ? ໂອ້ ຄິດວ່າເບິດແລ້ວຊັ້ນດອກ. ຍັງຊອບໜຶ່ງ ພຸ້ນໄດ້ຄວັນທາງໂຮພຸ້ນແລ້ວ ແມ່ເຖົ້າຊິເອົາມາອີກ. ໂດຍ ຄັນມັນບໍ່ຫຼາຍກະ ຍັງໄດ້ຢູ່ເດີ 10 ຊອບ. ຍັງໄດ້ 10 ຊອບບໍ່? ເພາະວ່າແມ່ບິ້ງເພິ່ນກໍວ່າ ເພິ່ນອີ່ຕົນເຈົ້າແມ່ເຖົ້າເອີຍ ເພິ່ນເຄີຍບອກເຮົາແຕ່ກ່ອນ ເພິ່ນວ່າຄັນແມ່ຕູ້ມີຖ່ານກໍຢາກຊື້ເອົາດອກ ເພິ່ນເວົ້ານະ ຊື້ມາໃຫ້ຊ່າງດັງ ກໍເຮັດກິນນຳກັນນີ້ແຫຼະເນາະ. ລາວກໍບໍ່ໄດ້ຫຼາຍຊອບປານໃດພີ່ນ້ອງເອີຍ. ເຈົ້າຊິເອົານ້ຳເຊັດບໍ່ນີ້ຫະ? ໂອ້ ນ້ຳມັນຂາດແລ້ວ. ໂດຍ ເອົ້າ ຄັນວ່າເພິ່ນຢາກເຊັດກໍເຊັດພີ່ນ້ອງເອີຍ ຜູ້ເຖົ້າຢູ່ກໍເມື່ອຍເນາະ. ເມື່ອຍນັ່ງເມື່ອຍຢູ່ ເມື່ອຍນັ່ງເມື່ອຍຢູ່ລາວວ່າ ຕ້ອງຫາແນວເຮັດ. ຫາແນວເຮັດຈ້ະ. ໄດ້ເຮືອນງາມແລ້ວ ປັດແລ້ວບາດນີ້. ໂດຍ. ດີໃຈຢູ່ບໍ່ແມ່ເຖົ້າ? ດີໃຈ ດີໃຈ. ບາດນີ້ນອນເຮືອນໃໝ່ ຊິບໍ່ໄດ້ຫຍັບຍ້າຍແລ້ວບາດນີ້ເນາະແມ່ເຖົ້າເນາະ. ໂດຍ. ຝົນຕົກກໍໄດ້ຮຸບແລ້ວ. ຝົນຕົກກໍບໍ່ໄດ້ຮຸບແລ້ວລາວວ່າ. ຮຸບໄປຮຸບມາ. ແບບລາຍນີ້ຫະ ມັນຊິບໍ່ເປື້ອນແມ່ເຖົ້າເອີຍ. ເພາະວ່າແມ່ບິ້ງລາວວ່າງາມ ລາຍນີ້ເຮົາກໍວ່າງາມຄືກັນ ເພາະວ່າລາຍດຽວກັບເຮືອນເຮົາ. ນີ້ນະ. ຄັນຂາວແລ້ວເຮົາຮັກສາບໍ່ໄດ້ ມັນຊິເປື້ອນເນາະ. ແມ່ນ. ມັນຂາວບໍ່ໄດ້ ມັນຂາວບໍ່ໄດ້ ມັນຊິເປື້ອນ. ບັດນີ້ຍັງທາງໜ້າເນາະ ອ້າຍປ່ຽນເນາະ. ແມ່ນ. ຍັງທາງໜ້າພີ່ນ້ອງເອີຍ ເພາະວ່າບ່ອນນອນກໍແລ້ວແຫຼະ. ສີທີ່ວ່າຫ້ອງນ້ຳຫັ້ນ ມັນກໍເປັນຄົນລະສີຫັ້ນນະ. ແລ້ວສີຫ້ອງນ້ຳມັນຄົນລະລາຍເລີຍ. ເຮົາບໍ່ໃສ່ຂອບກໍງາມເນາະ ອ້າຍປ່ຽນ. ຫຼືວ່າເຈົ້າວ່າຄິດແນວໃດ ອ້າຍປ່ຽນ? ແມ່ບິ້ງລາວກໍຖາມເຮົາຢູ່. ມີແຕ່ຂອບນີ້ບໍ່? ແມ່ນ. ມາທາເອົາກໍໄດ້. ທາເອົາກໍໄດ້ບໍ່? ແມ່ນ. ໂອ້. ທາເອົາກໍໄດ້. ເຮົາຊື້ສີມາຈັກ ມັນບໍ່ສຳຄັນດອກເນາະ ເຮົາໃສ່ກະໂຫຼກັນເນາະ. ເຮົາໃສ່ ເຮົາ ມີແຕ່ເຮົາຈັບນີ້ແຫຼະ ກໍແທກລະດັບ ແລ້ວກໍທາເອົາ ມັນກໍຂຶ້ນ. ໂດຍ. ມັນກໍແບບ ຊາເຮືອນເຮົານັ້ນສີດຽວເລີຍອ້າຍເອີຍ. ແມ່ນ. ສີດຽວເລີຍກໍງາມຄືກັນ. ມີແຕ່ວ່າຂ້າງມັນເຮົາກໍຢ່າແນມເອົາເນາະ. ແມ່ນ. ໂດຍ. ອັນນີ້ມັນກໍເປັນເສດປູນທຳມະດາດອກພີ່ນ້ອງເອີຍ ທາງເທິງ ມີແຕ່ຊື້ເອົາສີແດງເນາະ ຈະເວົ້າເນາະ. ໂດຍ. ແລະໄດ້ເຮືອນງາມແລ້ວແມ່ຕູ້ເອີຍ ບາດນີ້. ເອົາ ອີກບໍ່ດົນພີ່ນ້ອງເອີຍ ວັນທອງມານີ້ກະເລີ່ມງານ ຊ່າງເພິ່ນກະເຮັດໄປຖ້າຫຼານເພິ່ນ. ໂອ້ ເພິ່ນຂວັດຖ່ານໄດ້ 10 ສອບແລ້ວເນາະ. ໄດ້ 10 ສອບ. ຫາກສາວແອນນາກໍຄືຮູ້ແຫຼະພີ່ນ້ອງເອີຍ ຢ້ານ ຄັນວ່າມາກໍໄດ້. ຢ້ານ. ເພິ່ນມາພີ້ເພິ່ນກໍຢ້ານເຈົ້າຢູ່ບໍ່ ອ້າຍປ່ຽນ? ຢ້ານຢູ່ບໍ່? ຢ້ານແລ້ວ ຄົນມີເຍອະ ມີມັກຫຼາຍ ລາວບໍ່ມັກຫຼາຍຄົນເນາະ. ເຮົາຮູ້ຢູ່ນິໄສເພິ່ນນະພີ່ນ້ອງເອີຍ. ນິໄສເພິ່ນມີມັກຫຼາຍຄົນນະ. ໂດຍ. ມັກຢູ່ຜູ້ດຽວຫັ້ນ. ມັກຢູ່ຜູ້ດຽວ. ຄັນວ່າຢູ່ເຮືອນກໍຢູ່ກັບເຈົ້າແບບຊີ້ເນາະ ກັບລູກ. ຄັນເພິ່ນຢູ່ກັບລູກເພິ່ນກໍປົກກະຕິບໍ່ແມ່ເຖົ້າ? ເພິ່ນຢູ່ກັບລູກເພິ່ນ ເຂົ້າໃຈຢູ່ດອກ. ຫາກກໍຍັງໄຄວ່າຊ່ວງນີ້ນະ ລາວຍັງເຮັດວຽກເຮັດຫຍັງເນາະ. ເວລາເຈົ້າມາພີ້ກໍຍັງຮູ້ຈັກເຮັດວຽກເດ້ພີ່ນ້ອງ. ເຮັດຢູ່ ຫາກິນຫຍັງເຂົາ. ໂອ້ ຍັງໄຄຍັງດີແຫຼະຊ່ຳນີ້ເນາະ ຊ່າງປ່ຽນເນາະ. ແຕ່ກີ້ລາວກໍມີດິນໄດ໋ແມ່ເຖົ້າຄຳ ລາວຂາຍປົວລູກລາວ. ເຈົ້າຂາຍເທົ່າໃດກໍແມ່ເຖົ້າ ເຈົ້າເວົ້ານະ? 17,000 17,000 3 ເຮັກຕາ 3 ເຮັກຕາພຸ້ນໃດ໋. ໂອ້ ຫຼັງເຮືອນ 14 ມັນເຂົ້າຮອດໄດ້ເດນີ້. ຫຼັງໂຮງເລື່ອຍຫຼັກ 14 ນີ້ເດ້ ນີ້ໂຮງເລື່ອຍນີ້. ຂ້າງຫຼັງ. ເຂົາມາຂາຍຄູ່ມື້ນີ້ເນາະ ປາໂທ້. ແມ່ນແຫຼະ ມື້ນີ້ເດອີ່ຄຳຂາຍນະ. ຄັນບໍ່ຂາຍເພິ່ນວ່າຢ້ານລູກບໍ່ເຊົາເນາະ ແມ່ຕູ້ເນາະ. ແມ່ນ ແມ່ນແຫຼະ ເລີຍຂາຍເນາະແມ່ເຖົ້າເນາະ. ແມ່ນແຫຼະ ຈັກ 13 ປີບໍ່ ຈະເວົ້ານະແມ່ເຖົ້າ? 13 ປີໄມ່ອາບນ້ຳ. ໂອ້ 2 ປີພີ່ນ້ອງບໍ່ອາບນ້ຳ ກໍຍັງໄຄໄດ໋ ລາວຍັງກັບມາແບບສ່ຳນີ້ເນາະແມ່ເຖົ້າເນາະ. ເອີ ບໍ່ ມັນໄດ້ຊ່ຳນີ້ ຄືວ່າມັນມີໄດ້ຊ່ຳນີ້ ໂອ້ຍ ມີໄດ້ ບໍ່ ແມ່ເຖົ້າ ເຮົາຊິຖາມເດີ ຄືນ້ອງຕູນ ເວລາຢູ່ໃນຕູບຫັ້ນນອນບໍ່ ຫຼືເຮັດແນວໃດ? ນັ່ງຢູ່ບໍ່ ຫຼືວ່າແນວໃດ? ນັ່ງກໍນັ່ງ ນອນນັ່ງເບິ່ງ. ເອີ ເຮັດແນວໃດ? ລອງເບິ່ງດູ ເຈົ້າລອງສົມມຸດເບິ່ງດູແມ່ເຖົ້າ. ນອນເທິງຜ້າເທິງອັນນີ້ຢູ່ເລີຍ ອັນເທິງກໍມານອນມຸງນີ້ລະ. ເອີ ມັນເມື່ອຍອັນນັ້ນລະ ມື້ນີ້ເລີຍ. ເອີ ນອນກໍເທິງຢູ່ຫັ້ນແຫຼະ. ໂດຍ ມື້ພຸ້ນກະໄປເກັບເຫຼັກກະມານອນ. ຄ້າຍວ່າແບບແຕ່ກີ້ຫັ້ນ ຄັນຊິເວົ້າກໍແບບ ຈັກແນວຄິດເຮົາກໍກຳມະພັນເນາະ ຊ່າງປ່ຽນ ເຈົ້າວ່າບໍ່? ເອົາ ມັນເປັນນຳສາຍເລືອດເນາະ ເພາະວ່າແມ່ກໍເປັນແນວນັ້ນເດ້ຊະ. ເຈົ້າກໍເປັນອຳມະພັດແມ່ນີ້ຈ້ະ ແມ່ພັດຊິໄດ້ເປັນພຸ້ນແຫຼະ ຖ້າມັນມາແຕ່ກຸງເທບນີ້ມັນເປັນໄດ້. ເອີ ແຕ່ເກົ່າມັນຈຸກດີຢູ່ໄດ໋ ແມ່ຫັ້ນໃດ. ແຕ່ຕອນນັ້ນນະຍັງບໍ່ໄດ້ມີເຖົ້າຕູນລະວ່າ ຕອນນັ້ນມາແຕ່ກຸງເທບຫັ້ນ ຍັງເປັນສາວເນາະ. ຍັງເປັນສາວ ມາໄດ້ປີໜຶ່ງ ປີສອງ ພໍດີລາວເປັນອັນນັ້ນລະ ຂ້ອຍມາເມືອໂປຢູ່ບ້ານ. ເອົາ ເພິ່ນໄປເຮັດວຽກນະ ໄປເຮັດວຽກແບບໃດຊະແມ່ເຖົ້າ? ເພິ່ນໄປເຮັດວຽກນະ ລູກຊີ້ນ. ລູກຊີ້ນ. ໂອ້ ມາໃນມືເພິ່ນເປີດນີ້ເດ້. ເອີ ລາວບໍ່ແມ່ນຊິເປັນແຕ່ນ້ອຍໃດ໋ພີ່ນ້ອງ ສາວແອນນາກໍເປັນ ຍັງເປັນສາວຢູ່ໃດ໋ ທີ່ວ່າລາວເປັນແບບຊີ້ນະ. ແຕ່ກີ້ກໍປົກກະຕິແມ່ນບໍ່ແມ່ເຖົ້າ? ປົກກະຕິ. ແມ່ເຖົ້າວ່າ ໂອ້ຍ ເປັນເງິນຂຶ້ນໄປ ເປັນເງິນໄດ້ຄຳ ລູກກໍໄປຂຶ້ນມາ ແມ່ເຖົ້າຈົ່ມ ມັນຊິເປັນແນວນັ້ນ ໂອ້ຍ ຊິເຮັດແນວໃດເດເນາະ. ໂດຍ ໂອ້ລະ ແມ່ນແຫຼະເນາະ. ເມືອປູແຕ່ບ້ານ ແຕ່ກໍຊິໄດ້ປະຕູຈຸດເກັບ ຜູ້ວ່າ ໂອ້ຍ ແມ່ນ້ອງໄປນຳກັນນີ້ລະ ຄື ເອີ ເຂົາກັບອີແລນີ້ລະ. ເອີ ຄືວັນທອງກັບສາວແຫຼນີ້ແມ່ນບໍ່? ສົມມຸດລະ ພາກັນມາແລ້ວ ນີ້ແມ່ເຖົ້າເພິ່ນມາກ່ອນ. ໂດຍ ອ້າຍຢູ່ແຕ່ພຸ້ນ ຊູແມ່ຫາ ຢູ່ເດີ ມາໄຂ່ລະແມ່ເມືອກ່ອນ ມີຜູ້ຢູ່ເຮີ. ໂດຍ ໂດຍ ມາຊິວ່າມີໝໍ້ແກງກະແຫ້ງໄປລະ ມາລະພັດ ດີມັນ ຄົນເຮັດແດ່ ຄົນເຮັດ ໄປອີໝໍ້ວ່າເພິ່ນເວົ້າ ມັນຄົນແດ່ເຮັດ ໄປເບິ່ງ ໄປເບິ່ງ ໄປຈັກກະປີແລ້ວ ມີເງິນແມ່ເຖົ້າກະຢືມເງິນໂປ່ງໄປນັ້ນແຫຼະ. ເອີ ໄປຢືມນັ້ນແຫຼະ ໄປຮອດສະຫວັນນະແດງພາ ດີໝໍ້ ທີ່ເວົ້າຄົນເຮັດກັນ ຜູ້ບ່າວຍາດກັນ. ເອີ ໂດຍ ໂດຍ ໂອ້ຍ ແມ່ເຖົ້າເອີຍ ຜົວໃສ່ກໍບໍ່ເຊົາບໍ່ດີຕິ. ໂອ້ຍ ດີ ເຂົາໃຫ້ໃສ່ກະແຈເຫຼັກກະແຈທອງໄວ້. ໂດຍ ໝໍນີ້ ເວົ້າເລື່ອງຄວາມເຊື່ອແນວຕາບໍ່ເຫັນເນາະ. ຕາບໍ່ເຫັນ ຄົນນັ້ນຄົນຕະເນີ ຄົນນ້ອຍດຳກໍແມ່ນອີ່ຫຼີໄດ໋. ໂດຍ ເລີຍກໍຂ້ອຍຈົນເວົ້າ ຄົນນັ້ນ ພີ່ນ້ອງເຂົາຢູ່ຫຼັກ 12 ເຂົາລະມາ. ໂດຍ ອີຕານັ້ນນະ ຄົນນ້ອຍໆດຳໆ ຜົມກູດ ຄືເວົ້າອີຕາວັງເປົາ ວັງເປົາຫັ້ນເດ້. ເອີ ໂອ້ ຄົນດີ ຫຼານເພິ່ນລະມັກ ມັກເພິ່ນຫັ້ນນະ ເຮັດແບບນີ້ມາ ມັນຢູ່ໂຊນແບບນີ້ ຍັງແບບຄືຫາ ເຮັດແບບນີ້ມາ ເວົ້າແນວຕາບໍ່ເຫັນເນາະ ອັນນີ້ກໍໄດ້. ເວົ້າຕາບໍ່ເຫັນ. ເອີ ແມ່ເຖົ້າ ບັດນີ້ຫັ້ນເຈົ້າເຂົ້າອັນຄຣິສຕຽນນີ້ໂລດ ໄຄແນ່ເນາະແມ່ເຖົ້າເນາະ. ເອີ ໄຄແນ່ ພໍໄດ້ຊ່ຳນີ້. ເອີ ເຮົາເວົ້າຫາມີເຕັມຮ້ອຍຄືແຕ່ເກົ່າ. ໂດຍ ເອີ ຍັງໄຄເດ້ເນາະ ຊ່າງປ່ຽນເນາະ. ແມ່ນ ຂ້ອຍເວົ້າມີໄດ້ຊ່ຳນີ້ ມີຄູ່ມື້ບໍ່ຈັກມິດໄດ໋ ເຂົາເວົ້າ. ບໍ່ ແມ່ເຖົ້າ ເຈົ້າຄິດວ່າເຈົ້າສັງເກດແຕ່ລະມື້ນີ້ກໍດີຂຶ້ນຢູ່ບໍ່? ດີຂຶ້ນຫຼາຍຢູ່ບໍ່? ດີຂຶ້ນຫຼາຍຢູ່. ດຽວນີ້ເພິ່ນມັນເຮັດອັນນັ້ນໄດ໋ ຢູ່ເພິ່ນ ກາງຄືນມັນຈະລຸກ ຈະລຸກໄດ໋. ບໍ່? ໂອ້ ລຸກໄປໃສຫະແມ່ເຖົ້າ? ລຸກຍ່າງບໍ່? ລຸກຍ່າງ. ເອີ ແມ່ເຖົ້າຫາຍ ແມ່ເຖົ້າຫາຍ ຫາຍແລ້ວຢູ່. ເອີ ແລ້ວກໍບາບລາວພີ່ນ້ອງເອີຍ. ຢາກຊິເຮັດແນວໃດ ແມ່ເຖົ້າ ຄົນເຊື່ອ ຜູ້ບ່າວຍາດກັນ ຜູ້ບ່າວນັ້ນ ແມ່ເຖົ້າສົງໄສຢູ່ ຜູ້ໜຶ່ງນະມາຝຶກຫັດ ໂຊນຕະເບ ມາວັດທາດຫັ້ນເດ້. ໂດຍ. ຜູ້ໜຶ່ງພັດອີຕາຄົນໄທ ມາສ້າງເຮືອນຢູ່ຫຼັກ 11 ຫັ້ນເດ້ ລູກເຂີຍ 11 ນັ້ນ. ບັກໜຶ່ງພັດຫຼານແຕ່ເມືອງປາວ ບັກຫຼານແຕ່ເມືອງປາວ ບັກໜຶ່ງມີສາມຄົນ. ໂອ້ ໂດຍ. ແມ່ເຖົ້າລະເວົ້າ ຫຼານພົກກະດືນັ້ນແຫຼະ ລູກເອີຍມາ. ລາວເວົ້າໃຫ້ຟັງພີ່ນ້ອງເອີຍວ່າ ແຕ່ກີ້ຫັ້ນລາວມີຜູ້ບ່າວ ສາວແອນນາ ລະຍາດກັນ ເພິ່ນເວົ້ານະ. ຜູ້ບ່າວຍາດກັນວ່າ ບໍ່ໄດ້ວ່າ ພວກແມ່ເຖົ້າເອົາມາກໍມາພ້ອມດີຕາຍໃຊ່ໄດ໋. ໂຍເນາະ ລາວກໍບໍ່ໄດ້ຂີ້ຮ້າຍໃດ໋ ຄັນລາວບໍ່ເປັນແນວນີ້ກໍໄດ້ ເອື້ອຍແອນນາກໍ ພວກລົງເລີຍກະມາ ໂອ້ຍ ຊິນອນເດີມື້ນີ້ເຕີເອີຍ. ໂດຍ ເພິ່ນຊື່ເຕື່ອຍບໍ່ແມ່ເຖົ້າ? ອັນນີ້ລະເປັນໃໝ່ ປ່ຽນຊື່ແອນນາຕິ? ໂດຍ. ແຕ່ວ່າຊິນອນໄດ້ວ່າຜູ້ໃຫຍ່ມາ ບັດອັນຜູ້ທ່ານເພິ່ນມາແຕ່ແງນຜູ້ນັ້ນ. ໂອ້ ພີ່ນ້ອງເອີຍ ທັງເອື້ອຍກັບອ້າຍເນາະ ເອື້ອຍບຸນກັບອ້າຍທອງມີ ເພິ່ນກໍມາແຫຼະ. ໂອ້ໂທ້ ມາແລ້ວ. ແມ່ນ. ເອົາ ບັດນີ້ເຮົາຊິໃຫ້ເຈົ້າຂອບບຸນຂອບຄຸນພໍ່ກັບແມ່ເດີແມ່ຕູ້ເດີ. ໃຫ້ເຈົ້າເບິ່ງກ້ອງ ທີ່ເຮົາຊິໃຫ້ເຈົ້າອວຍພອນໃຫ້ລູກສາວລູກຊາຍກ່ອນເນາະ. ໃຫ້ພອນເພິ່ນ. ນັ່ງໂລດແມ່ເຖົ້າເອີຍ. ໂດຍ. ນັ່ງໂລດແຫຼະເນາະ. ຖາມຄວາມຮູ້ສຶກເປັນແນວໃດແມ່ເຖົ້າ ໄດ້ກະໂຫຼແລ້ວ? ໄດ້ກະໂຫຼແລ້ວ ກະງາມ. ງາມບໍ່? ງາມ. ໂອ້ ແມ່ເຖົ້າກໍດີໃຈ. ໂດຍ. ແລ້ວກໍຕື່ນມາກໍມາແລ້ວ ມາຄູ່ມື້ແລ້ວ ວ່າມາ. ຕື່ນມາແລ້ວມາແລ້ວບໍ່ແມ່ເຖົ້າ? ຕື່ນມາແລ້ວມາແລ້ວ. ໂອ້ ມື້ອື່ນກໍມາແລ້ວ. ໂດຍ ໂດຍ. ເອົາ ຢາກໃຫ້ເຈົ້ານີ້ອວຍພອນໃຫ້ລູກບິ້ງກັບລູກເພັດເຈົ້າເດີແມ່ຕູ້ເດີ ແລ້ວກໍລູກລັດ ລູກເລື່ອງເຈົ້າຫັ້ນແຫຼະເນາະ. ໂດຍ. ຝາກໃຫ້ພອນເພິ່ນແດ່ເນາະ. ໂດຍ. ໂດຍ. ຂອບໃຈເດີ ບໍ່ຂອບໃຈລູກເພັດ ລູກບິ້ງ ໂດຍ ລູກລັດ ລູກເລື່ອງ ກະຊ່ອຍແມ່ຕູ້ນີ້ແຫຼະ ແມ່ຕູ້ກໍດີໃຈຫຼາຍ ຫຼາຍລະ ເອີຍ ໄດ້ເຮືອນໄດ້ບ່ອນຢູ່. ໂດຍ. ກະຂອບຄຸນເດີ ໃຫ້ຢູ່ດີມີແຮງເດີລູກເດີ ເຈັບແນວໃດໄຂ້ກໍມີເດີລູກເພັດເອີຍ ສ້າງແນວໃດກໍໃຫ້ມັນໄດ້ແນວນັ້ນ ຫາສິ່ງໃດໃຫ້ໄດ້ສິ່ງນັ້ນເດີ ແຕ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍ ໃຫ້ໝັ້ນໃຫ້ຍືນເດີ ເທີ ລູກເພັດລູກບິ້ງ. ໂດຍ ສາທຸ ແມ່ຕູ້ກໍໃຫ້ຢູ່ດີມີແຮງເດ້ ຄູ່ຜູ້ຄູ່ຄົນ ບໍ່ມີກໍຄືກັນນັ້ນລະ ມາຊ່ອຍແມ່ຕູ້. ເອົາ ເອົາ ບໍ່ເປັນຫຍັງດອກ ຕູ້ເອີຍ ເດີ ຮ່ຳລວຍຂຶ້ນໄປເດີ. ເວົ້າແລ້ວຢາກໄຫ້ໄດ໋ແມ່ເຖົ້າກໍໄດ້ພີ່ນ້ອງເອີຍ. ເວົ້າແລ້ວນ້ຳຕາຊິໄຫຼເນາະແມ່ເຖົ້າເນາະ. ເອົາຊັ້ນເນາະ. ໂດຍ ແມ່ຕູ້ກໍ ຖືວ່າໃກ້ແລ້ວແມ່ຕູ້ເອີຍ. ຫາປູລຸນະກໍພໍຊິນຶກ. ເຮົາບໍ່ປະບໍ່ຖິ້ມດອກ ເຮົາຍັງຊິມາຫາຄືເກົ່າ ອະນາຄົດກໍຍັງຊິມາຢູ່ໃກ້ຢູ່. ໂອ້ຍ ແມ່ນລະ. ເຈົ້າຫາມີແຕ່ຢ້ານເຮົາບໍ່ມາຫາ. ໂອ້ຍ ຊິໄປຊິຖິ້ມເດ້ພໍດີເອີຍ. ໂດຍ ເບິ່ງກັນນີ້ແຫຼະແມ່ຕູ້ເອີຍ ຈັກວ່າເຈົ້າຊິເບິ່ງເຮົາ ເຮົາຊິເບິ່ງເຈົ້າກໍບໍ່ຮູ້ເນາະ ອ້າຍປ່ຽນ. ແມ່ ແຕ່ແມ່ເຖົ້າກໍເຖົ້າລະ. ໂດຍ ເບິ່ງກັນແຫຼະແມ່ເຖົ້າເອີຍ. ແມ່ບິ້ງພໍ່ເພັດລາວກໍ ໂອ້ຍ ເບິ່ງແມ່ຕູ້ນີ້ເດີລູກເອີຍວ່າ ຢູ່ໃກ້ກໍໄດ້ ເບິ່ງກັນໄປ. ໂດຍ. ຮັກແພງກັນເນາະ. ແມ່ນນະ ຮັກແພງ. ຈັກໜ້ອຍເພິ່ນຍັງຊິມາຫາຢູ່ ແມ່ບິ້ງພໍ່ເພັດຍັງຊິມາຫາແມ່ຕູ້ຢູ່. ເດີລູກ. ອີກບໍ່ດົນດອກ ເພິ່ນກໍຂີ່ເຄື່ອງມາຫາແມ່ຕູ້ ແລ້ວນັ່ງເຄື່ອງບິນບໍ່ໄດ້ມາແມ່ຕູ້ເອີຍ. ໂດຍ. ເຈົ້າຢາກເຫັນເພິ່ນຢູ່ບໍ່? ຢາກເຫັນນັ້ນແຫຼະ ຢາກເຫັນນັ້ນແຫຼະ. ໂດຍ. ເອົາ ເຮົາເມືອເດີຊັ້ນເດີ ບັດນີ້ເດີ. ໂດຍ. ໂດຍ ໂດຍ. ອ່ະ ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ມາ ເຮົາຂໍໄມແດ່ແມ່ເຖົ້າ ພີ່ນ້ອງເອີຍເນາະ. ກັບກໍໄດ້ປ່ຽນເດີ. ໂດຍ. ໂອ້ ມື້ນີ້ຊ່າງປ່ຽນຢູ່ກັບແມ່ຕູ້ ພີ່ນ້ອງເອີຍ ຄົນລະແຈ ເພິ່ນກໍໄດ້ຄົນລະມຸມເລີຍ. ຈັກໃຜເປັນຫົວໜ້າ ໃຜເປັນຄົນງານ ຢູ່ນຳກັນນີ້ແຫຼະພີ່ນ້ອງເອີຍ. ແມ່ຕູ້ກໍເຮັດວຽກເນາະ. ເອົາ ພີ່ນ້ອງເອີຍ ກະຊິປະມານນີ້ເດີເນາະ ມາອັບເດດເຮືອນຊານແມ່ຕູ້ຄຳ ພີ່ນ້ອງເອີຍ. ເພິ່ນກໍໄດ້ໃສ່ກະເບື້ອງເນາະພີ່ນ້ອງເນາະ ທີ່ວ່າປູກະໂຫຼ ຍັງແຕ່ດ້ານໜ້ານີ້ແຫຼະເນາະ. ຂອບບຸນຂອບຄຸນໄປທາງແມ່ບິ້ງກັບພໍ່ເພັດຫຼາຍໆເດີເນາະ. ຂໍໃຫ້ບຸນຄ້ຳນຳສູ່ພໍ່ກັບແມ່ເນາະ ພົບພໍ້ແຕ່ສິ່ງດີໆເຂົ້າມາ ພີ່ນ້ອງເອີຍ. ຂໍໃຫ້ລ່ຳລວຍ ພົບພໍ້ແຕ່ສິ່ງດີໆເນາະ. ພໍ່ແມ່ເຮັດທຸລະກິດການງານອັນໃດກໍຂໍໃຫ້ລາບລື່ນໃນໜ້າທີ່ການງານເນາະ. ທາງພໍ່ກັບແມ່ເພິ່ນວ່າຊິໃສ່ລະບຽງທາງໜ້າເນາະ ພີ່ນ້ອງເນາະ. ດຽວຊິໃຫ້ອ້າຍປ່ຽນໄລ່ເບິ່ງກ່ອນວ່າມັນຖືກຈັກອັນທີ່ວ່າສຳເລັດຮູບ ພີ່ນ້ອງເອີຍ. ມາໄດ້ພ້ອມໃສ່ເລີຍ ຄືເຮືອນນ້ອງສົ້ມໂອຫັ້ນແຫຼະເນາະ. ໄປພີ່ນ້ອງເອີຍ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເນາະ. ຝາກກົດໄລກົດແຊເດີພີ່ນ້ອງເດີ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງ. ສຳລັບຄລິບນີ້ໄປແລ້ວ ກ່າວຄຳວ່າສະບາຍດີ ສະບາຍດີ.